ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ໃນຄລິບນີ້ທິບກະຊິມາເວົ້າຫຍໍ້ໆກ່ຽວກັບການຈາກໄປຂອງນ້ອງຊາຍທິບ ຫຼືວ່ານ້ອງລູກພີ່ລູກນ້ອງ. ເຫັນ FC ຫຼາຍຄົນຖາມມາກ່ຽວກັບປະເດັນທີ່ເພິ່ນໄດ້ຈາກໄປ ຫຼືວ່ານ້ອງເປັນໂລກຫຍັງ ກະເລີຍວ່າຊິມາຕອບໃນນີ້ຫັ້ນນະພີ່ນ້ອງ. ກະຄືນ້ອງຄົນນີ້ນະລະ ຊື່ທ້າວເຈນເນາະ ອາຍຸ 18 ປີ ເຊິ່ງເປັນນ້ອງຂອງນາງເບັ້ນ. ນາງເບັ້ນນີ້ລະແມ່ນເຄີຍເປັນຕາກ້ອງເກົ່າຂອງທິບ ທິບຄິດວ່າເປັນຕາກ້ອງຄົນແລກ ແຕ່ລາວເປັນຄົນແລກຫັ້ນແຫຼະ ເປັນຄົນແລກພີ່ນ້ອງ. ມາຕອນທິບເລີ່ມເຮັດຄລິບໃໝ່ໆຫັ້ນນະ ນ້ອງມາແຕ່ວຽງນຳກັນກັບທິບ ແລ້ວກະມາຈັບກ້ອງໃຫ້ ແລ້ວກະຢູ່ນຳທິບບໍ່ໄດ້ເນາະ ເພິ່ນວ່າຄອບຄົວທິບຫັ້ນໃຊ້ວຽກຫຼາຍ ທຸກ ບໍ່ໄດ້ກິນເຂົ້າກິນນ້ຳ ໃຫ້ລ້ຽງແຕ່ງົວ ກະເລີຍເມືອບ້ານ. ພໍເມືອບ້ານແລ້ວກະໄປແຕ່ງງານ ຕອນນີ້ກະມີລູກສອງຄົນ ມີລູກສາມ ແຕ່ວ່າເສຍຄົນໜຶ່ງ ເຫຼືອສອງຫັ້ນນະພີ່ນ້ອງ. ຄົນທີ່ຢູ່ໃນກ້ອງ ຄົນທີ່ຢູ່ໃນຄລິບຫັ້ນນະ ທີ່ທິບຂຽນນ້ອງເບັ້ນຫັ້ນນະ ເປັນເອື້ອຍຂອງເພິ່ນ ແລ້ວກະເປັນຕາກ້ອງເກົ່າຂອງທິບເນາະ ຫຼືວ່າເພິ່ນນັ້ນເປັນລູກຂອງນ້າບ່າວບາງ. ນ້າບ່າວບາງນີ້ກະເປັນນ້ອງແທ້ໆຂອງແມ່ທິບ ກະຊິເຄີຍເຫັນຢູ່ເນາະ ແຕ່ວ່າອາດຈະບໍ່ຈື່ຫັ້ນນະພີ່ນ້ອງ. ບາດນີ້ຊິມາເວົ້າເລື່ອງທີ່ວ່າເພິ່ນເປັນນີ້ນະ ເປັນຈັ່ງໃດ ເລົ່າຄ່າວໆເທົ່າທີ່ທິບຮູ້ ແລ້ວກະຈື່ໄດ້ເດີ. ກະຄືໃນຕອນເຊົ້າຂອງມື້ທີ່ຈະເກີດເຫດຫັ້ນນະພີ່ນ້ອງ ແມ່ນ້ອງນິວກຳລັງນັ່ງກິນເຂົ້າ ທິບກະກຳລັງຊິມາກິນເຂົ້າເນາະ ເຂົາເຈົ້າໂທມາບອກວ່າໃຫ້ໄປຮັບນ້ອງເຈນມາໂຮງໝໍແດ່. ເຂົານ້າບ່າວໂທມາວ່າໃຫ້ໄປຮັບແດ່ ແມ່ນ້ອງນິວກະກິນເຂົ້າຈົນບໍ່ແລ້ວ ໃຫ້ໄປຮັບ. ເຊິ່ງທິບກະວ່າຊິໄປນຳເຂົາເຈົ້າຢູ່ ແຕ່ວ່າຕຽມໂຕບໍ່ທັນ ເຂົາເຈົ້າໄປກ່ອນ ກິນເຂົ້າກະບໍ່ແລ້ວ ແລ້ວກະໄປ. ທິບກະເລີຍວ່າ ເອີ ຢູ່ພີ້ຖ້າ. ຫຼັງຈາກນັ້ນກະເຂົາເຈົ້າກະໄປເອົາເນາະ ໄປເອົາໄປຮັບ ກະໄກເຕີບໄດ໋ບ້ານຫັ້ນນະ ຂີ່ລົດໄປກະເປັນຊົ່ວໂມງ ໄປກັບກະ 2 ຊົ່ວໂມງພຸ້ນແຫຼະພີ່ນ້ອງ. ບາດນີ້ໄປແລ້ວ ບ້ານເຂົາເຈົ້າມັນຢູ່ຟາກເຊເບື້ອງນັ້ນເນາະ ມັນຈະມີສອງທາງໄປ ຄັນໄປທາງທີ່ທິບໄປນີ້ບໍ່ໄດ້ຂ້າມເຊ ແຕ່ມັນໄກ. ແຕ່ແມ່ນ້ອງນິວເຮົາໄປອີກທາງໜຶ່ງ ກະຄືໄປທາງບ້ານແກ້ງປາເນົ່າທີ່ເຮົາໄປນະ ຂີ່ຍາວໄປເລີຍ ທາງນັ້ນຫາຈະຮອດບ້ານໜອງບົວລາວ ຂ້າມບ້ານໜອງບົວລາວ ຕໍ່ຫາງເຊໄປກະຊິເປັນບ້ານຕາປອງເຊ ແຕ່ວ່າເຂົາເຈົ້າບໍ່ໄດ້ຂ້າມ ໃຫ້ທາງຄົນເຈັບນີ້ຂ້າມໄປທາງນັ້ນແທນ ກະໄປຮັບມາໂຮງໝໍເນາະ. ບາດນີ້ພໍມາຮອດໂຮງໝໍແລ້ວ ແມ່ນ້ອງນິວເຮົາກະໂທມາຫາທິບອີກວ່າ ເອີ ໃຫ້ຕົ້ມເຂົ້າປຽກໃຫ້ແດ່ເນາະ ໃຫ້ນ້ອງຫັ້ນນະ. ຄືທິບກະບໍ່ໄດ້ຄິດວ່າອາການມັນຊິຮຸນແຮງອີ່ຫຍັງ ເພາະວ່າເຂົາກະເຄີຍເຈັບເຄີຍເປັນຫັ້ນນະ ກະມາໂຮງໝໍອີ່ຫຍັງຢູ່ຫັ້ນນະພີ່ນ້ອງ. ເຊິ່ງມື້ນັ້ນແມ່ນ້ອງນິວບອກໃຫ້ທິບຕົ້ມເຂົ້າປຽກ ທິບກະຫາເຂົ້າບໍ່ມີ ທິບກະເລີຍໄປຕະຫຼາດ ໄປຕະຫຼາດວ່າຊິຊື້ເຂົ້າ ຊື້ເຄື່ອງ ຊື້ຂອງຫັ້ນແຫຼະມາ ຊື້ເຕັມໝົດ ຊື້ເຂົ້າສານ 5 ໂລພີ່ນ້ອງ ຊື້ເຂົ້າຈ້າວ ເພາະວ່າບ້ານທິບນີ້ກິນແຕ່ເຂົ້າໜຽວເດ້ເນາະ ເວລາຊິເຮັດເມນູເຂົ້າຈ້າວຕ້ອງໄປຊື້ ບໍ່ໄດ້ຊື້ມາໄວ້ ແລ້ວກະຊື້ແລ້ວ ພໍດີທິບຫັ້ນຊິໄປຊື້ເຂົ້າຈ້າວເພື່ອມາຕົ້ມມັນຈຶ່ງໄວຫັ້ນນະ. ພໍໄປຊື້ຢູ່ຮ້ານແລ້ວເຂົາເຈົ້າວ່າ ຄືວ່າແມ່ກະຊື້ໄປແລ້ວ ຊິໄປຊື້ໃຫ້ຄົນເຈັບຫາວ່າແມ່ຊື້ໄປແລ້ວ ແມ່ທິບຫັ້ນຊື້ໄປແລ້ວເນາະ. ທິບກະເລີຍຖາມແມ່ທິບວ່າ ຊື້ແລ້ວບໍ່? ແມ່ທິບວ່າຊື້ແລ້ວ ນ້ອງເຂີຍເອົາໄປແລ້ວ ແບບວ່ານ້ອງເຂີຍເອົາໄປສົ່ງຢູ່ໂຮງໝໍ ແລ້ວກະນ້ອງເຂີຍມາເອົາເຄື່ອງຢູ່ເຮືອນ ເຄື່ອງທີ່ຢູ່ທີ່ນອນໝອນມຸ້ງຫັ້ນແຫຼະ ຊິໄດ້ນອນໂຮງໝໍເນາະ. ທີນີ້ກະນ້ອງເຂີຍໄປແວ່ເອົາຢູ່ຕະຫຼາດ ແລ້ວກະໄປແລ້ວຫັ້ນນະ. ທິບກະເລີຍ ເອີ ເຂົາກິນໂຕນັ້ນແລ້ວ ແລ້ວກະເລີຍວ່າ ຊັ້ນທິບກະຊິບໍ່ເພີ່ມເມືອເນາະ. ທີ່ຈິງອະ ບໍ່ຢາກໃຫ້ກິນອາຫານຕະຫຼາດ ເພາະວ່າເຂົາໃສ່ຫຼາຍຢ່າງ ວ່າຊິມາຕົ້ມເອງຫັ້ນນະ ແຕ່ວ່າ ເອີ ຕອນນັ້ນມັນກະທ່ຽງແລ້ວຫັ້ນນະ ກະເລີຍວ່າ ເຂົາອັນນັ້ນແລ້ວກະຢ່າ ກະເລີຍໄປໂຮງໝໍ ໄປໂຮງໝໍວ່າຊິໄປຈອບນ້ອງຫັ້ນແຫຼະພີ່ນ້ອງ. ບາດນີ້ບອກແມ່ນ້ອງນິວ ແມ່ນ້ອງນິວເຫັນທິບກະເລີຍຖາມວ່າ ໃນໃສເຂົ້າຫັ້ນນະ ທິບກະວ່າບໍ່ທັນໄດ້ຕົ້ມ ແລ້ວຄືວ່າເອົາມາແຕ່ຕະຫຼາດແລ້ວ. ແມ່ນ້ອງນິວວ່າບໍ່ຢາກໃຫ້ກິນຂອງຕະຫຼາດ ຢາກໃຫ້ຕົ້ມໃສ່ແຕ່ເກືອຊື່ໆຫັ້ນນະ ບໍ່ໃຫ້ໃສ່ຫຍັງເລີຍ. ທີນີ້ກະເລີຍວ່າຊິເຂົ້າໄປເບິ່ງນ້ອງ ກະບໍ່ໄດ້ເຂົ້າໄປເບິ່ງວ່າຢ້ານລາວຫິວເຂົ້າ ທິບກະເລີຍກັບມາ ມາຕົ້ມເຂົ້າປຽກພີ່ນ້ອງ ມາຕົ້ມເຂົ້າປຽກ ກະຕົ້ມເຂົ້າສານເລີຍເນາະ. ບໍ່ໄດ້ໄປຊື້ເຂົ້າຈ້າວ ມັນຈຶ່ງໄດ້ແບບວ່າ ຂອງທີ່ໄປຮັບຫັ້ນວ່າເຈັບທ້ອງ ເຈັບທ້ອງ ເຈັບທ້ອງຫັ້ນນະ ອາການວ່າມາໂຮງໝໍທຳອິດແລ້ວມັນເຈັບທ້ອງເນາະ ກະເລີຍວ່າຄິດວ່າເພິ່ນເປັນກະເພາະ ແມ່ນ້ອງນິວກະຊື້ຢາໄປໃຫ້ກິນແລ້ວ ຕອນມາຫັ້ນນະ ກະຄືວ່າໄຄແດ່ຫັ້ນນະ ຄືວ່າບໍ່ຈຸກປານໃດ. ມາແລ້ວທິບກະເລີຍມາຕົ້ມເຂົ້າປຽກຫັ້ນ ຕົ້ມເຂົ້າປຽກກະຍັງເປັນເຂົ້າສານຢູ່ ບໍ່ທັນໄດ້ແບບເປື່ອຍຫຍັງຫັ້ນນະພີ່ນ້ອງ. ຄັນຊິວ່າຕົ້ມສຸກບໍ່ ກະພໍດີມາເຄິ່ງທາງຊະ ເປັນຕາກົບຢູ່ຫັ້ນນະ. ແມ່ນ້ອງນິວໂທມາວ່າ ເຂົາ ໝໍວ່າໃຫ້ສົ່ງໄປໂຮງໝໍສະຫວັນໃດ໋ ບໍ່ໄດ້ຢູ່ໂຮງໝໍນີ້ ໝໍຊິສົ່ງຫັ້ນນະ ແຕ່ວ່າຕ້ອງໃສ່ອົກຊີ ແລ້ວກໍໃສ່ລົດໂຮງໝໍໄປ ເຊິ່ງເພິ່ນຫາຊິເອົາລ້ານແປດເນາະ. ຖາມທິບວ່າຊິຕັດສິນໃຈຈັ່ງໃດ ທິບກໍເລີຍວ່າ ພາໄປສົ່ງຊື່ໆ ລ້ານແປດ ກໍເລີຍວ່າ ຄັນເຮົາເອົາລົດໄປເອງໄດ້ບໍ່ຫັ້ນນະ ແຕ່ແມ່ນ້ອງໂຍວ່າມັນຕ້ອງໄດ້ໃສ່ອົກຊີໃດ໋. ທີນີ້ກໍເລີຍແບບລົມກັບນ້ອງວ່າ ເອະ ຫຼືວ່າເຮົາເອົາລົດເຮົາເອງ ແຕ່ວ່າເອົາອົກຊີໄປໄດ້ບໍ່ ຫຼືວ່າເອົາອົກຊີຢູ່ຮ້ານໂລງສົບອີ່ຫຍັງຫັ້ນນະ ມັນຈະມີເນາະ ໄປໄດ້ບໍ່ຫັ້ນນະ. ແຕ່ແມ່ນ້ອງໂຍກໍແບບວ່າ ດຽວຊິປຶກສາໝໍອີ່ຫຍັງຫັ້ນນະ ແລ້ວກໍແບບຕອນນັ້ນມັນກໍແບບຄິດບໍ່ເຂົ້າບໍ່ອອກເນາະພີ່ນ້ອງ ແບບວ່າບໍ່ຄິດວ່າມັນຊິໜັກ ແລ້ວກໍແບບຄ່າລົດກໍຄ່ອນຂ້າງແພງແດ່ນະ. ທີນີ້ກໍເລີຍແບບຕົກລົງກັນບໍ່ໄດ້ເນາະ ລອງຖາມອີ່ຫຍັງເບິ່ງ. ທີນີ້ກໍປິດກັນໄປ ປິດກັນໄປ ແລ້ວກໍບັດນັ້ນກໍໂທກັນໃໝ່ວ່າ ຕົກລົງວ່າເອົາລົດໂຮງໝໍໄປ. ຫຼັງຈາກນັ້ນກໍຕາມທີ່ພີ່ນ້ອງເຫັນຫັ້ນແຫຼະ ກໍເລີຍເອົາໄປໂຮງໝໍ ເອົາໄປໂຮງໝໍໃຫຍ່ຫັ້ນເນາະ. ເຊິ່ງສາເຫດທີ່ທາງໝໍຢູ່ເມືອງເພິ່ນເວົ້າຫັ້ນນະ ເພິ່ນກໍບໍ່ໄດ້ບອກລາຍລະອຽດຫັ້ນນະ ມີແຕ່ເພິ່ນວ່າມັນ ຄົນໄຂ້ເມື່ອຍຫຍັງຫັ້ນນະ ອາດຈະສົ່ງໄປພຸ້ນ ແຕ່ເຂົາເຈົ້າກໍບໍ່ໄດ້ບອກລາຍລະອຽດວ່າເປັນຫຍັງ ມີແຕ່ວ່າໃຫ້ສົ່ງໄປແຂວງ. ຫຼັງຈາກນັ້ນກໍສົ່ງໄປແຂວງ ເຊິ່ງຢູ່ໂຮງໝໍເມືອງນີ້ບໍ່ຮອດ 2 ຊົ່ວໂມງ ຄືທີ່ເວົ້າແຫຼະພີ່ນ້ອງ ມາແລ້ວກໍຕິດຕໍ່ກັນຕະຫຼອດກັບແມ່ນ້ອງໂຍຫັ້ນນະ ຂະໜາດຕົ້ມເຂົ້າຍັງບໍ່ທັນສຸກຫັ້ນແຫຼະ ສ່ຳນັ້ນແຫຼະເວລາເນາະ ບໍ່ໄດ້ຫຼາຍສ່ຳນະ. ເພິ່ນກວດແລ້ວເພິ່ນກໍແບບຊິສົ່ງເລີຍຢູ່ໂຮງໝໍເມືອງຫັ້ນ ກໍຖືແບບຕົກໃຈເນາະ ແບບວ່າ ແຕ່ເກົ່າເຂົາກໍເຄີຍມາຫາໝໍ ກໍບໍ່ເຫັນວ່າຊິແບບໜັກຈົນສົ່ງພຸ້ນຫັ້ນນະ ແຄ່ເຈັບທ້ອງຊື່ໆເນາະ. ເຂົາເຈົ້າກໍຢ້ານເປັນກະເພາະກັບຢ້ານເປັນປອດບໍ່ ອີ່ຫຍັງນີ້ແຫຼະ ເພາະວ່າລາວໄອເດ້. ທີນີ້ກໍໄປໂຮງໝໍສະຫວັນເນາະ ໄປໂຮງໝໍສະຫວັນກໍຕາມໃນຄລິບເລີຍ. ຫຼັງຈາກນັ້ນທິບກໍເອົາລົດໄປຈອດ ແມ່ນ້ອງນິວກໍໄປແລ່ນທຳເລື່ອງເຂົ້າໂຮງໝໍ. ທິບກໍບໍ່ທັນໄດ້ກິນຮອດເຂົ້າທ່ຽງເດ້ພີ່ນ້ອງ ທິບກໍເອົາເຄື່ອງເຂົ້າໃນໄວ້ ເພາະວ່າເຮົາເອົາເຄື່ອງເຕັມຫຼັງລົດ ແລ້ວຊິເຂົ້າໂຮງໝໍ ແລ້ວກໍເລີຍແບບຂົນເຄື່ອງເຂົ້າໃນໄວ້ ແລ້ວທິບກໍຫິວເຂົ້າ ກໍເລີຍຊື້ໝາກໄມ້ ກິນໝາກໄມ້ ເພາະວ່າຕອນທິບໄປຫານ້ອງຢູ່ໂຮງໝໍເມືອງຊົນນະ ທິບຊື້ໝາກໄມ້ໄປໃຫ້ນ້ອງ ແຕ່ນ້ອງກໍບໍ່ໄດ້ກິນຊ້ຳພີ່ນ້ອງ ເຂົ້າທີ່ເອົາໄປກໍບໍ່ໄດ້ກິນ ໝາກໄມ້ກໍກິນບໍ່ໄດ້ເນາະ ກໍບໍ່ໄດ້ກິນ. ຕອນໄປໂຮງໝໍນະ ທິບກໍຫິວເຂົ້າແຮງ ທິບກໍເລີຍມາກິນກັບນ້ອງຂອງລາວ. ແລ້ວຫຼັງຈາກນັ້ນກໍເຂົ້າໄປໃນໂຮງໝໍ ແມ່ນິວກໍແລ່ນພຸ້ນແລ່ນພີ້ ແມ່ນິວກໍຫາທິບບໍ່ເຫັນ ໂທຫາທິບກໍບໍ່ໄດ້ວ່າຊັ້ນ. ທິບກໍກິນເຂົ້າຢູ່ ສົງໄສປິດສຽງນະ ບໍ່ໄດ້ຍິນກັນ. ຫຼັງຈາກນັ້ນກິນໝາກໄມ້ແລ້ວ ທິບກໍ ແຕ່ໃນໝໍ້ຫັ້ນມັນມີອັນນັ້ນຢູ່ເດ້ພີ່ນ້ອງ ເຂົ້າຕົ້ມຫັ້ນ ທິບເອົາໄປນຳຢູ່ເດ້ ວ່າຊິໃຫ້ນ້ອງກິນຫັ້ນນະ ແຕ່ທິບບໍ່ໄດ້ກິນ ຢ້ານວ່ານ້ອງແບບຊິໄດ້ກິນຫັ້ນນະ ຈຶ່ງເອົາໄປໃຫ້ນ້ອງກິນເນາະ. ຫຼັງຈາກນັ້ນທິບກໍເຂົ້າໄປແລ້ວກໍ ມັນຈະມີອີກຄົນໄຂ້ຄົນໜຶ່ງ ໝໍເຮົາໄປຮຸບເບິ່ງຄົນໄຂ້ອີກຄົນໜຶ່ງ ແລ້ວຍາດຂອງທິບກໍຢູ່ໃນຫັ້ນ ແລ້ວກໍຈະມີໝໍຫຼາຍໆນັ່ງຢູ່ໃນຫັ້ນເນາະ. ທິບກໍບໍ່ຮູ້ວ່າເພິ່ນກຳລັງລໍແລ່ນເອກະສານ ຫຼືວ່າເບິ່ງອາການ ຫຼືວ່າຈັ່ງໃດກໍບໍ່ຮູ້ເນາະ ແຕ່ວ່າເຫັນນ້ອງໄອຢູ່ກັບແມ່ເພິ່ນສອງຄົນ. ທິບກໍຍ່າງເຂົ້າໄປເບິ່ງ ໄອແທ້ໄອວ່າ ໄອແທ້ໄອວ່າເນາະຕອນນັ້ນ. ຫຼັງຈາກນັ້ນກໍໝໍກໍດົນເຕີບເນາະ ໝໍກໍເອົາຍ່ຽວມາໃຫ້ທິບ ເອີຍ ເອົາເລືອດໃຫ້ທິບໄປກວດ. ທິບກໍເອົາເລືອດໄປກວດຢູ່ຊັ້ນສອງ ແລ້ວກໍນັ່ງຖ້າເລີຍ ແລ້ວກໍລົງມາໃຫ້ໝໍ. ຫຼັງຈາກນັ້ນອີກກະ ໝໍກໍເອົານ້ຳຍ່ຽວມາໃຫ້ທິບໄປກວດ ກໍໄປກວດບ່ອນເກົ່າ ກໍລໍຖ້າເລີຍ. ຫຼັງຈາກແບບກວດຍ່ຽວແລ້ວອີ່ຫຍັງ ໝໍກໍບອກວ່າ ກວດບໍ່ພົບສານເສບຕິດເດີ ຫັ້ນນະ. ແລ້ວທິບກໍເອົາລົງມາໃຫ້ໝໍເນາະ ແມ່ນ້ອງນິວກໍແລ່ນພຸ້ນແລ່ນພີ້ ແບບມັນຊິມີແບບເຮັດນັ້ນເຮັດນີ້ນະພີ່ນ້ອງ ວຸ່ນໆຢູ່ນະ. ຫຼັງຈາກນັ້ນກໍ ຫຼັງຈາກເອົາລົງມາລຽບຮ້ອຍເນາະ ທິບກໍໄປເບິ່ງນ້ອງ ເຂົາເຈົ້າກໍໃສ່ຢາເດ້ ຕຳອິດເຂົາເຈົ້າບໍ່ໄດ້ໃສ່ຢາ ບໍ່ໄດ້ເຮັດອີ່ຫຍັງ ແບບເບິ່ງອາການ ໜ້າຈະເບິ່ງອາການ ຫຼືວ່າໝໍແບບວິນິດໄສ ແລ້ວກໍປຶກສາກັນເລື່ອງວິທີປິ່ນປົວ ຫຼືວ່າຈັ່ງໃດກໍບໍ່ຮູ້ ໃສ່ອົກຊີກໍໃສ່ບໍ່ໄດ້ນະຕອນນັ້ນ. ຫຼັງຈາກນັ້ນລະກະ ທິບລົງມາແຕ່ກວດຍ່ຽວຫັ້ນນະ ເອົາມາໃຫ້ເພິ່ນ ເພິ່ນຍ້າຍຫ້ອງ ໜ້າຈະຫ້ອງທາງໃນ ຫ້ອງມໍລະສຸມ ຫຼືຫ້ອງຫຍັງກໍບໍ່ຈັກ. ແລ້ວທີນີ້ກະ ໝໍກໍເລີ່ມໃສ່ຢາໄດ໋ບາດນີ້ ໃສ່ຢາ ໃສ່ເຂັມນີ້ກະ ໄດ້ປ່ຽນບໍ່ ຈັ່ງໃດນີ້ແຫຼະ ໄດ້ແບບສັກຢາ ທີ່ເຂົ້າ ໃນຂາກໍສັກ ແລ້ວກໍໃນແຂນກໍສັກ ໃສ່ນ້ຳເກືອ ໃສ່ຫຍັງຫັ້ນນະ. ນ້ອງກະ ອາການແບບຮຸນແຮງຫັ້ນນະ ມີແຕ່ລາວວ່າ ລາວໄອ ລາວຟີກ ລາວຫຍັງຫັ້ນນະພີ່ນ້ອງ ແບບທໍລະມານແຮງ ທີ່ເຫັນແລ້ວແບບຮູ້ສຶກວ່າເມື່ອຍ ເມື່ອຍ ເມື່ອຍ ແລ້ວລາວກໍວ່າ ໂອ້ ເຮົາບໍ່ລອດ ເຮົາບໍ່ລອດດອກ ເຮົາຕາຍແລ້ວ ເພາະວ່າເຮົາຢູ່ບໍ່ໄດ້ ເຮົາ ໂອ້ຍ ແບບສາລະພັດຫຍັງ ແບບຕອນນັ້ນໝໍກໍມາ ແບບມີໝໍຝຶກງານ ມີຫຍັງຫຼາຍຫັ້ນນະ ເຂົາເຈົ້າກໍເຂົ້າມາເບິ່ງ ມາແບບວ່າ ແລ້ວທີນີ້ເຂົາເຈົ້າສັກກໍບອກໃຫ້ອັນຍາດຄົນໄຂ້ ແລ້ວກໍໝໍຊ່ວຍກັນຈັບບໍ່ໃຫ້ລາວດີ້ນຫັ້ນນະ ໃສ່ຢາສັກຂາຫຍັງຫັ້ນນະ ແບບລາວກໍຟືດຟິດ ຟືດຟິດ ໃສ່ອົກຊີກໍໃສ່ບໍ່ໄດ້ ແລ້ວກໍອັນ ແບບວ່າລາວນອນບໍ່ໄດ້ນະພີ່ນ້ອງ ແບບວ່າຄັນລຸກມານັ່ງແລ້ວກໍໄອ ໄອແລ້ວກໍອັນ ໄອແລ້ວແບບ ເຂົາເອີ້ນວ່າເລືອດມັນເປັນກະປິດກະປອຍອອກມານະ ເປັນແດງໆຫັ້ນ ແຕ່ກໍບໍ່ໄດ້ເຖິງກັບແບບເປັນຕ່ອນເລືອດເປັນຫຍັງຫັ້ນນະ ແຕ່ວ່ານ້ຳລາຍເປັນແດງໆ ເປັນຝອຍໆຫຍັງຫັ້ນນະ ຕັ້ງແຕ່ເພິ່ນຢູ່ຫ້ອງ ຕອນຢູ່ນອກແລ້ວເນາະ ແລ້ວກໍແບບ ແລ້ວໝໍກໍມາຫຸ້ມມາຫຍັງແລ້ວ ທິບກໍເມື່ອຍເຮົາ ເມື່ອຍເຮົາ ທິບຢືນກໍບໍ່ໄດ້ ແລ້ວກໍໄປນັ່ງ ໄປນັ່ງ ຢາກຄືຊິເປັນລົມ ແລ້ວກໍໄປນັ່ງ ນັ່ງໄດ້ປະມານ 10 ນາທີບໍ ແລ້ວທີນີ້ກໍໝໍເອີ້ນທິບໃຫ້ໄປຈັບຄົນໄຂ້ ເພາະເຂົາເຈົ້າໃສ່ຢາເນາະ ທິບກໍເລີ່ມໄຄໆແດ່ ທິບກໍໄປຈັບໄປບີບຂາຫຍັງລາວ ຢູ່ບໍ່ໄດ້ພີ່ນ້ອງ ປະມານຈັກ 5 ນາທີໄດ້ ຫາຍໃຈບໍ່ອອກ ບັດນີ້ໜ້າກໍມືດ ບໍ່ຢາກເຫັນຮຸ່ງ ແບບອາການຄືຊິເປັນວິນຫັ້ນນະ ທິບກໍເລີຍຍ່າງອອກ. ປົກກະຕິຫັ້ນເລື່ອງແນວນີ້ນະ ແມ່ນ້ອງນິວໄດ້ຊິເປັນວິນຫັ້ນ ທິບບໍ່ເປັນ ທິບແບບແຂງແຮງ ແບບວ່າບໍ່ຄ່ອຍໄດ້ເປັນລົມງ່າຍໆນະ ແລ້ວຮູ້ສຶກແບບວ່າຄືຊິເປັນອີ່ຫຼີຫັ້ນນະ ທິບກໍຢູ່ບໍ່ໄດ້ ທິບກໍເລີຍຍ່າງອອກໄປຫາແມ່ນ້ອງນິວຢູ່ນອກ ແມ່ນ້ອງນິວນັ່ງຢູ່ນອກ ຄືທິບຫັ້ນບໍ່ຮູ້ວ່າແມ່ນ້ອງນິວຫັ້ນຈົງໃຈບໍ່ເຂົ້າມາເດ້ ແມ່ນ້ອງນິວແບບວ່າ ແມ່ນ້ອງນິວຢ້ານຮັບບໍ່ໄດ້ຫັ້ນນະ ແມ່ນ້ອງນິວບໍ່ກ້າເບິ່ງ ແມ່ນ້ອງນິວມີແຕ່ຖ້າຢູ່ນອກ ມີແຕ່ລໍໄປທຳເລື່ອງ. ທີນີ້ທິບກໍຍ່າງໄປຢູ່ນຳແມ່ນ້ອງນິວ ແມ່ນ້ອງນິວ ບອກແມ່ນ້ອງນິວ ຊິເປັນວິນ ຊິເປັນວິນ ແມ່ນ້ອງນິວກໍເລີຍວ່າ ຫາຢາດົມນຳແມ່ນ້ອງນິວ ແມ່ນ້ອງນິວໄປຖາມໝໍ ໝໍບໍ່ມີເນາະ ກໍເລີຍອອກໄປຊື້ຢູ່ນອກ ອອກໄປຊື້ຢູ່ນອກມາ ແລ້ວມີໝໍຄົນໜຶ່ງ ໜ້າຈະເປັນໝໍຝຶກງານແຫຼະພີ່ນ້ອງ ເພິ່ນກໍນັ່ງທາງໜ້ານີ້ ຕ້ອງຂອບໃຈຫຼາຍເດີຄຸນໝໍເນາະ ເພິ່ນກໍຖາມທິບ ນັ່ງກັບອີກຄົນໜຶ່ງ ພໍ່ຂອງນ້າໃພ້ມານຳ ຄຸນຕາ ຄຸນຕາຂອງຫຼານກໍມານຳເນາະ ກັບນ້ອງຊາຍເພິ່ນ ທີ່ກໍນັ່ງຢູ່ຫັ້ນ ເພິ່ນກໍບໍ່ຈັກແນວເຮັດເດ້ ໝໍກໍຖາມວ່າເປັນຫຍັງ ເປັນວິນ ຂ້ອຍເປັນວິນວ່າຊັ້ນ ແລ້ວໝໍກໍເອົາລົດເຍາະ ລໍ້ມາຍູ້ທິບ ແລ້ວກໍເອົາທິບຫັ້ນເຂົ້າໄປໃນ ແລ້ວກໍເອົາໄປນອນ. ທິບໄດ້ຍິນແຕ່ສຽງໝໍເວົ້າອັນວ່າ ອັນເປັນອີ່ຫຍັງຫັ້ນນະ ແບບວ່າ ເອົາລາວມານອນຊື່ໆນະ ແລ້ວທິບກໍນອນ ບໍ່ເຫັນຫຸ່ງເຫັນເຮືອງຫຍັງ ແລ້ວກໍແມ່ນ້ອງນິວກໍເອົາຢາດົມມາໃຫ້ທິບ ຫຼັງຈາກດົມແລ້ວ ທິບກໍບໍ່ດີຂຶ້ນ ທິບກໍເມື່ອຍເນາະ ແມ່ນ້ອງນິວວ່າ ມຶງຖາມທິບວ່າກິນຫຍັງຫຼືຍັງ ທິບກໍວ່າຍັງບໍ່ທັນໄດ້ກິນເຂົ້າ ຢາກກິນເຂົ້າ. ທີນີ້ແມ່ນ້ອງນິວກໍອອກໄປຊື້ເຂົ້າມາໃຫ້ກິນ ແລ້ວທີນີ້ທິບກໍໄດ້ຍິນສຽງອັນວືບວາບວືບວາບ ແບບນ້ອງຫັ້ນນະ ເຂົາດີ້ນເຂົາຫຍັງ ແບບສຽງແບບຕຸ່ມຕັບຕຸ່ມຕຳເນາະ ທິບກໍລຸກແຕ່ຫັນໄປເບິ່ງ. ຫຼັງຈາກເຂົ້າໄປເບິ່ງ ທິບຮູ້ສຶກວ່າອາການນ້ອງຄືຊິບໍ່ໄຫວແລ້ວພີ່ນ້ອງ ທິບກໍເລີຍແບບ ອັນ ລົມກັບໝໍ ຂໍລົມກັບໝໍວ່າ ອັນ ຄືອາການນ້ອງແບບນີ້ຫັ້ນນະ ແບບຕອນນັ້ນທິບລົມປະມານວ່າແບບ ທາງນີ້ແບບວ່າ ຄືແຮງແລ້ວບໍ່ ຈັ່ງຊີ້ນະ ຄືທິບມັນຢາກຂໍເອົາໄປໝົກ ຄັນວ່າໜັກແຮງຫັ້ນນະ ແລ້ວໝໍວ່າ ເອົາໄປກໍຄືຊິບໍ່ຮອດ ເບິ່ງລາວແລ້ວບໍ່ຮອດຫັ້ນນະ ລາວໃສ່ອົກຊີກໍຍັງບໍ່ໄດ້ນະພີ່ນ້ອງ ໜ້າຈະບໍ່ຮອດ ເພື່ອຊິຂ້າມດ່ານໄດ້ຫຍັງຫັ້ນນະ ຕອນນັ້ນແບບ ໂອ້ຍ ທິບ ຈັກຈັ່ງໃດພີ່ນ້ອງ ແບບ ທິບບໍ່ເຄີຍແບບວ່າເອົາໃຜມາສົ່ງແລ້ວແບບມັນຊິມືດຕໍ່ໜ້າທິບອີ່ຫຍັງຫັ້ນນະ ແບບຕອນນັ້ນແບບວ່າ ຍັງຢູ່ຊິເອົາໄປໝົກເລີຍ ຕອນນັ້ນທິບວ່າຊິເອົາໄປໝົກຫັ້ນນະ ແຕ່ວ່າທ່ານໝໍວ່າບໍ່ຮອດ ແຕ່ວ່າແນມອອກມານ້ອງກໍແບບສະວອຍສະວອຍນະ ທີນີ້ພໍ່ນ້ອງກໍແບບວ່າ ແບບຍົກມືໃຫ້ທິບຫັ້ນນະ ແບບກໍຄືແບບໄປແລ້ວ ແປັບດຽວນີ້ພີ່ນ້ອງ ແບບ ອັນນັ້ນ ປະມານນັ້ນຫັ້ນນະ. ຫຼັງຈາກນັ້ນກະ ຫຼັງຈາກນ້ອງໝົດໄປເນາະ ແລ້ວທີນີ້ທ່ານໝໍກະລົມແບບວ່ານ້ອງອາດຈະແບບ ເປັນກ່ຽວກັບຫົວໃຈເນາະ ຫົວໃຈກັບ ຫົວໃຈ ເຂົາເອີ້ນວ່າອີ່ຫຍັງ ຄືທິບບໍ່ຈື່ແລ້ວ ກ່ຽວກັບຫົວໃຈນີ້ແຫຼະ ແລ້ວກະອັນ ລາວມີບັນຫາເລື່ອງຫົວໃຈ ໝໍວ່າກັບອັນນ້ຳຖ້ວມປອດເນາະ ວ່າຊັ້ນ. ແລ້ວກະອີກສາເຫດໜຶ່ງກໍອາດຈະແມ່ນ ນ້ອງອາດຈະໃຊ້ຢາເສບຕິດມາແລ້ວ ພໍບໍ່ໄດ້ກິນແລ້ວ ອາດຈະແບບເປັນລົງແດງອີ່ຫຍັງຈັ່ງຊີ້ນະ. ແຕ່ວ່າໄປກວດສານເສບຕິດຫັ້ນບໍ່ມີເນາະ ແຕ່ທິບກໍບໍ່ຮູ້ວ່າລາວພົວພັນກັບໂຕນີ້ຫຼືບໍ່ຫັ້ນນະ. ອັນນີ້ຕອນນັ້ນເນາະ ເພາະວ່າຕອນເຂົ້າໄປທຳອິດຫັ້ນນະ ຕອນນັ້ນແມ່ນ້ອງນິວເຂົ້າໄປເນາະ ແມ່ນ້ອງນິວກໍຖາມ ໝໍກໍຖາມຄອບຄົວຄົນໄຂ້ ຖາມແມ່ນ້ອງນິວແລ້ວວ່າໃຊ້ຢາເສບຕິດອີ່ຫຍັງບໍ່ ອີ່ຫຍັງມາຫັ້ນນະ ເຂົາເຈົ້າວ່າບໍ່ ບໍ່ແມ່ນ ບໍ່ໄດ້ຖາມອັນນັ້ນ ກໍໜ້າຈະຖາມໂຕນີ້ນຳ. ໝໍຫັ້ນຖາມວ່າແບບວ່າເຄີຍເກີດອຸບັດຕິເຫດອີ່ຫຍັງມາບໍ່ຫັ້ນນະ ແລ້ວພໍ່ແມ່ຂອງນ້ອງກໍວ່າບໍ່ ແມ່ນ້ອງນິວຫຍັງກໍວ່າບໍ່ຫັ້ນນະ ເພາະວ່າກໍບໍ່ໄດ້ຮູ້ວ່າເກີດອຸບັດຕິເຫດອີ່ຫຍັງມາກ່ອນບໍ່ຫັ້ນນະພີ່ນ້ອງ. ໝໍກໍເລີຍແບບວ່າເວົ້າປະມານນັ້ນເນາະ ຈາກອາການທີ່ມັນເປັນຫັ້ນນະ. ແຕ່ວ່າທີ່ເຮົາໄປກວດສານເສບຕິດແລ້ວບໍ່ມີ ເພາະວ່າໝໍບອກເລີຍວ່າບໍ່ໄດ້ມີ ໝໍທີ່ກວດຫັ້ນນະ ເຂົາເຈົ້າວ່າບໍ່ໄດ້ມີສານເສບຕິດເນາະ. ອັນນີ້ກໍຄືທີ່ພານ້ອງໄປໂຮງໝໍແລ້ວເສຍຊີວິດ ຫຼືວ່າຈາກໄປ ເປັນປະມານນີ້ຫັ້ນນະພີ່ນ້ອງ. ແລ້ວບັດນີ້ເນາະ ບາດນີ້ແຫຼະ ພໍໄປສົ່ງສະການນ້ອງມານີ້ນະພີ່ນ້ອງ ຈຶ່ງໄດ້ຮູ້ວ່າກ່ອນໜ້ານີ້ປະມານ 1 ອາທິດຫັ້ນນະ ນ້ອງຫັ້ນລົດລົ້ມ ແຕ່ວ່າຄອບຄົວນີ້ບໍ່ໄດ້ຮູ້ເລີຍ ຄືຍາດພີ່ນ້ອງນີ້ບໍ່ໄດ້ມີໃຜຮູ້ເລີຍ ມີແຕ່ໝູ່ລາວຫັ້ນນະຮູ້. ກ່ອນໜ້ານີ້ປະມານ 1 ອາທິດ ເຂົາເຈົ້ານະໄປຫຼິ້ນ ຈັກໄປຫຼິ້ນຫຍັງນີ້ ໄປຫຼິ້ນບຸນ ຫຼືໄປໃສມານີ້ ແລ້ວກະຂີ່ລົດນຳກັນມາ ແລ້ວກະແຊງກັນ ແຊງກັນແລ້ວບໍ່ຫວິດບໍ ກະລະລົ້ມ ຄືແບບວ່າກໍບໍ່ໄດ້ ຄືຊິແບບບໍ່ໄດ້ແຊງ ແບບບໍ່ໄດ້ແຊງ ຊິວ່າຈັ່ງໃດ ແບບເຂົາເປັນໝູ່ກັນເອງຫັ້ນນະ ຂີ່ລົດມານຳກັນ ແລ້ວກະແຊງກັນ ອັນນີ້ຊື່ໆຫັ້ນນະພີ່ນ້ອງ ແລ້ວລົດລົ້ມ ລາວລະຕົກລົດ ແລ້ວມັນລາກໄປປະມານ 10 ແມັດນີ້ແຫຼະ. ຫຼັງຈາກນັ້ນລະກະ ລາວນະໄປຊື້ຢາກິນເອງ ໄປຊື້ຢາກິນເອງ ແລ້ວກະບໍ່ໄດ້ບອກຄອບຄົວ ບໍ່ໄດ້ບອກຄອບຄົວ. ແລ້ວກະຫຼັງຈາກນັ້ນນີ້ລະແມ່ນລາວໄປເຕະບານ ເຕະບານ ໝູ່ກໍສັງເກດວ່າລາວແລ່ນບໍ່ໄດ້ ປົກກະຕິລາວກໍຊິແລ່ນໄດ້ແລ່ນຫຍັງ ຄືລາວນີ້ແລ່ນແລ້ວລາວເຈັບໜ້າເອິກ ລາວແລ່ນໄວບໍ່ໄດ້ຫັ້ນນະພີ່ນ້ອງ. ແລ້ວກະເລີ່ມເຈັບໆ ອອດໆ ແອດໆ ມາແຕ່ນັ້ນ ແຕ່ວ່າກໍຄອບຄົວນີ້ບໍ່ໄດ້ຮູ້ເລີຍ ບໍ່ໄດ້ມີໃຜຮູ້ຫັ້ນນະ ຈົນລາວເສຍນີ້ແຫຼະ ຈັ່ງໝູ່ມາເວົ້າສູ່ຟັງວ່າລາວລົດລົ້ມ ແລ້ວໝໍຫາກະຖາມແລ້ວກ່ອນໜ້ານັ້ນຫັ້ນນະ ວ່າເຄີຍເກີດອຸບັດຕິເຫດມາບໍ່ ອີ່ຫຍັງຫັ້ນນະ. ອັນນີ້ກໍບໍ່ແນ່ໃຈວ່າເປັນສາເຫດຂອງການທີ່ນ້ອງເຈັບເປັນ ແລ້ວກໍໄດ້ຈາກໄປແບບນີ້ບໍ່ ເພາະວ່າລາວເປັນປະມານ 1 ອາທິດລະ ມັນເປັນຊ່ວງແບບອາກາດເຢັນແດ່ຫັ້ນນະ ແຕ່ວ່າລາວກໍບໍ່ໄດ້ບອກຄອບຄົວ ແລ້ວກໍບໍ່ໄດ້ໄປກວດ ແລ້ວກໍບໍ່ໄດ້ສັກຢາ ລາວໄປຊື້ຢາກິນເອງຫັ້ນນະພີ່ນ້ອງ ປະມານນັ້ນ. ສຳລັບທີ່ວ່າເພິ່ນຈາກໄປ ແລ້ວຄືເລື່ອງລົງດອກລົງແດງນີ້ເນາະ ເຄີຍໄດ້ຍິນຫັ້ນນະພີ່ນ້ອງ ວ່າຄົນໃຊ້ຢາເສບຕິດລະອາດຈະແບບເປັນລົງແດງ ບໍ່ໄດ້ກິນອີ່ຫຍັງ ເຄີຍໄດ້ຍິນເນາະ ແຕ່ວ່າຄືນ້ອງຫັ້ນບໍ່ໄດ້ມີແບບວ່າ ບໍ່ໄດ້ກວດ ບໍ່ໄດ້ພົບສານເສບຕິດອີ່ຫຍັງ ແລ້ວກະຖາມໝູ່ຖາມຄູ່ອີ່ຫຍັງຫັ້ນນະ ວ່າລາວໄດ້ກິນບໍ່ ແລ້ວເຂົາເຈົ້າກໍວ່າບໍ່ ຈັ່ງຊີ້ນະ. ແຕ່ຕອນນີ້ກໍຈາກໄປແລ້ວ. ບັດນີ້ທິບຈະມາເວົ້າກ່ຽວກັບນ້ອງເນາະ ກໍຄືນ້ອງເຈນນີ້ອາຍຸ 18 ປີພີ່ນ້ອງ. ພໍ່ແມ່ ແມ່ ພໍ່ຂອງເພິ່ນນີ້ລະເປັນນ້ອງແທ້ໆຂອງແມ່ທິບເນາະ ພໍ່ແມ່ຂອງແມ່ ແລ້ວກະນ້ອງໆນີ້ໄດ້ຈາກໄປ ແຕ່ວ່າຕັ້ງແຕ່ແມ່ຫັ້ນຍັງເປັນສາວຢູ່ ໄດ້ລູກສີ່ຄົນແລ້ວໄດ໋ຕອນນັ້ນ ແຕ່ວ່ານ້ອງນີ້ຍັງນ້ອຍຢູ່ ແຕ່ວ່າແມ່ທິບກໍລ້ຽງມາ ແລ້ວກະຫຼັງຈາກໃຫຍ່ມາ ແລ້ວກະແຕ່ງງານໃຫ້ໝົດທຸກຄົນ ແລ້ວພໍ່ຂອງນ້ອງ ນ້ອງເຈນນີ້ລະແມ່ນ ຕອນນັ້ນຫັ້ນພໍ່ທິບມີໂຄງການຖັງສາງແຕ່ລະບ້ານ ກໍເລີຍເອົານ້ອງເມຍນີ້ໄປຊ່ວຍຂັບລົດຖັງສາງ ໄປຖັງສາງ ກໍເລີຍໄປເຈີກັບສາວເງິນ ຫຼືວ່າແມ່ຂອງນ້ອງເຈນນີ້ ແລ້ວກໍມັກຮັກກັນ ແລ້ວກໍໄດ້ແຕ່ງງານ ພໍ່ແມ່ທິບກໍເປັນຄົນໄປແຕ່ງໃຫ້ ແລ້ວເພິ່ນກໍຢູ່ພຸ້ນ ເຊິ່ງແມ່ຂອງນ້ອງເຈນນີ້ນະ ເພິ່ນເປັນລູກສາວດຽວ ແຕ່ວ່າພໍ່ແມ່ໃຫ້ແຍກທາງກັນ ແລະ ຢູ່ນຳແມ່ ເພ ພໍ່ຫັ້ນໄປມີຄອບຄົວໃໝ່ ແຕ່ວ່າຢູ່ ບໍ່ແນ່ໃຈວ່າບ້ານດຽວກັນ ຫຼື ບ້ານໃກ້ໆກັນຫັ້ນນະ. ແຕ່ວ່າມື້ທີ່ພານ້ອງໄປໂຮງໝໍນັ້ນ ຄຸນຕານະກໍມານຳເນາະ. ແລ້ວແມ່ຂອງນ້ອງເຈນນີ້ນະ ເພິ່ນເປັນລູກສາວດຽວກໍຈິງ ຢູ່ກັບແມ່ແຕ່ສອງຄົນ ແຕ່ວ່າແມ່ນີ້ບໍ່ໄດ້ຖືກກັບລູກ ແລ້ວກໍບໍ່ໄດ້ຖືກກັບລູກເຂີຍ. ເຮືອນກໍຍັງບໍ່ໃຫ້ຢູ່ຫັ້ນນະພີ່ນ້ອງ ແຕ່ກ່ອນໃຫ້ຢູ່ກໍບໍ່ຖືກກັນ ແບບວ່າໄລ່ໜີ ໄລ່ໜີ ແລ້ວເຂົາເຈົ້າກໍເລີຍໄດ້ໄປຊື້ດິນ ແລ້ວກໍປຸກເຮືອນ ບ່ອນເຮືອນທີ່ວ່າສູດພິທີໃນທ້າຍໆຄລິບຫັ້ນນະ ແມ່ນດິນໄປຊື້ເອົາເອງໃໝ່ເດ້ຫັ້ນ ໜ້າຈະຊື້ໝື່ນປາຍບໍ່ຕອນນັ້ນ ແລ້ວກໍປຸກເຮືອນ ປຸກເຮືອນກໍບໍ່ທັນໄດ້ແລ້ວຊ້ຳດອກພີ່ນ້ອງ. ແລ້ວກໍດິນນາ ນານີ້ກໍຮູ້ສຶກວ່າຫຼາຍທົ່ງເດ້ ແຕ່ວ່າເພິ່ນບໍ່ໃຫ້ເຮັດ ບໍ່ໃຫ້ເຮັດ ບໍ່ໃຫ້ເຮັດກໍບໍ່ໄດ້ມີນາເຮັດບາດນີ້. ແລ້ວຄອບຄົວນ້ອງເຈນນີ້ກໍເລີຍໄປຂໍເຮັດນຳຄົນຮູ້ຈັກ ຄົນຮູ້ຈັກຢູ່ບ້ານອື່ນ ເຊິ່ງກໍເປັນຄົນຮູ້ຈັກກັບພໍ່ທິບແຫຼະ ເປັນແພດເປັນໝໍເຮືອນ. ແຕ່ວ່ານາຂອງແມ່ເຖົ້າ ຫຼືວ່າຄຸນຍາຍນີ້ກະ ພໍ່ແມ່ນ້ອງເຈນນີ້ແຫຼະ ກັບນ້ອງເຈນນີ້ເຮັດ ແຕ່ວ່າຄຸນຍາຍຈະເອົາເຂົ້າເອງເບິດ ສ່ວນເຂົ້າທີ່ເຂົາເຈົ້າໄດ້ກິນນີ້ກໍຄືໄປເຮັດນາຄົນອື່ນຫັ້ນ. ເຊິ່ງປີນີ້ຫັ້ນນະ ເຂົາເຈົ້າເຮັດນາໄດ້ 100 ປາຍສອບ ເຮັດນາໄດ້ 100 ປາຍສອບ ແລ້ວກະເລີຍຂາຍສ່ວນໜຶ່ງ ແລ້ວກະມາຊື້ໂຮງສີເຂົ້າ ໂຮງສີເຂົ້ານ້ອຍຫັ້ນນະ ບ່ອນທີ່ເຂົາເຈົ້າເອົາຮຳໃສ່ລົດມື້ວານນີ້ພີ່ນ້ອງ. ພໍໄດ້ສີເຂົ້າ ພໍໄດ້ສີເຂົ້າເນາະ ແລ້ວກະເພິ່ນກະຊື້ສົ້ງໂຕໜຶ່ງ. ລາວນະບໍ່ຄ່ອຍມີເສື້ອຜ້າ ບໍ່ໄດ້ມີຫຍັງເລີຍ ຂາຍເຂົ້າແລ້ວກະຊື້ສົ້ງໄດ້ໂຕໜຶ່ງ ກະນຸ່ງໂຕນັ້ນແຫຼະ ນຸ່ງຈົນມັນຂາດເກົ່າພຸ້ນແຫຼະພີ່ນ້ອງ ໃສ່ແຕ່ໂຕນັ້ນແບບບໍ່ປະເລີຍນະ. ແລ້ວກະເພິ່ນນີ້ກະມີຜູ້ສາວເນາະ ຜູ້ສາວພຸ້ນ ທາງກາຍບ້ານທິບລົງໄປອີກ ບ້ານຄຳສີດາ ທາງໄປທາດໂພນບໍ ໄດ້ຍິນວ່າຊັ້ນ. ເຊິ່ງເພິ່ນກໍມາໃນງານເນາະ ເພິ່ນຫັ້ນກະທ່ຽວໄປຫາຜູ້ສາວຢູ່ສອງເທື່ອບໍ່ ກ່ອນທີ່ຈະຈາກໄປນີ້. ແລ້ວຕອນເພິ່ນເຈັບນີ້ ເພິ່ນກໍບໍ່ໄດ້ຄິດວ່າຊິເປັນແຮງ ຄັນເຊົາແລ້ວກໍຈັ່ງຊິໄປຫາຜູ້ສາວອີກ ຈັ່ງຊີ້ເນາະ. ແລ້ວເພິ່ນນັ້ນເວົ້າກັບແມ່ເພິ່ນວ່າ ເພິ່ນຫາຢາກໄດ້ຫ້ອງນ້ຳ ຢາກເອົາຊາຍຢູ່ເຊນະມາຕີບລັອກເຮັດຫ້ອງນ້ຳ ເຮັດຫ້ອງນ້ຳແລ້ວ ແລ້ວກໍຢາກໄດ້ເມຍບາດນີ້ເນາະ. ເພິ່ນວ່າຢາກໄດ້ເມຍ ກໍວ່າຊິເຮັດຫ້ອງນ້ຳມັນແລ້ວ ແລ້ວກໍຈັ່ງຊິເກັບເງິນໄປສູ່ຂໍເມຍເນາະ. ພັດວ່າເປັນຈັ່ງຊີ້ກ່ອນນະພີ່ນ້ອງ. ແລ້ວກະແມ່ຂອງຜູ້ສາວເວົ້າໃຫ້ຟັງວານນີ້ວ່າ ເພິ່ນວ່ານ້ອງເຈນນີ້ຢາກໄປຫາ ແຕ່ວ່າໃຫ້ໄປຊ່ວງນາແຊງພຸ້ນ ແມ່ຫາຊິເຮັດນາແຊງ ແລ້ວໃຫ້ເຈນນີ້ໄປຢູ່ພຸ້ນ ແລ້ວກໍໄປຢູ່ພຸ້ນເລີຍ ແລ້ວກໍໄປຊ່ວຍນາແຊງພ້ອມເນາະ. ກໍປະມານວ່າຊິໃຫ້ເຂົາເຈົ້າຢູ່ນຳກັນຫັ້ນນະພີ່ນ້ອງ ແຕ່ວ່າມາເປັນແນວນີ້ກ່ອນ. ແລ້ວກະກ່ອນໜ້ານີ້ ທິບນັ້ນຕາກະຕຸກເດີ ຕາກະຕຸກ ທິດໜຶ່ງເຕັມໆນີ້ແຫຼະພີ່ນ້ອງ ທຸກມື້ເລີຍ ຕາກະຕຸກຂ້າງຂວານີ້ ມັນຊິກະຕຶກກະຕຶກ ກະຕຶກກະຕຶກ ແບບບໍ່ເຊົານະ ທີ່ແບບວ່າເປັນລາງສັງຫອນແຕ່ຕອນນັ້ນ ແລ້ວກະບໍ່ເຊົາ ຫຼາຍມື້ກໍບໍ່ເຊົາ ທີ່ແບບແປກໃຈຢູ່. ມື້ວານນັ່ງລົມກັນ ແມ່ທິບກໍວ່າແມ່ທິບກໍເປັນຄືກັນ ແມ່ທິບເປັນ 2 ອາທິດ ແລ້ວກະນ້ອງຊາຍຫັ້ນລະແມ່ນເພິ່ນຝັນເນາະ ເພິ່ນເວົ້າໃຫ້ຟັງຢູ່ 2-3 ອາທິດກ່ອນນີ້ ເພິ່ນຝັນວ່າແຂນຂວາ ຫຼື ແຂນຊ້າຍເພິ່ນນີ້ຂາດອອກວ່າຊັ້ນວ່າພີ່ນ້ອງ. ກະແບບວ່າຄອບຄົວທິບກໍຝັນບໍ່ຄ່ອຍດີນະ ຊ່ວງນັ້ນຫັ້ນນະ ແບບຝັນແບບແປກໆ ອີ່ຫຍັງຫັ້ນນະ ແບບບໍ່ເປັນມົງຄົນວ່າຊັ້ນຊະ. ຈົນມາເກີດເລື່ອງນີ້ແຫຼະ. ແລ້ວອີ່ຫຍັງອີກ ທິບກໍບໍ່ຈື່ລະ. ອາດຈະເວົ້າແບບວ່າສະໄປສະປາ ຫຼືວ່າແບບອັນນັ້ນເດີພີ່ນ້ອງ ແບບທິບກໍຍັງສະລຶມສະລືຢູ່ນະ. ຄືແບບວ່າຄອບຄົວນີ້ ພວກທິບເປັນແບບວ່າກັບເປັນຄົນດູແລມານະ ແບບຍາມເຈັບຍາມເປັນແບບດູແລ ແລ້ວກະຄືເຂົາເຈົ້າກໍເຄີຍເສຍລູກມາກ່ອນເນາະ ບັດມາເສຍອີກ ເສຍກ່ອນໜ້ານີ້ກໍອ້າຍລາວ ລາວມາເສຍລາວອີກຫັ້ນນະ ແບບລາວກໍກຳລັງໃຫຍ່ ກຳລັງແບບ ກຳລັງຊິໄດ້ກິນແຮງວ່າຊັ້ນຊະພີ່ນ້ອງ ລ້ຽງລູກມາ ເຂົາເຈົ້າກໍທຸກມາພໍແຮງແລ້ວເນາະ ເທື່ອຊິໃຫຍ່ ລູກຜູ້ໜຶ່ງ ຜູ້ຍິງຫັ້ນໃຫຍ່ແລ້ວກໍໄປຢູ່ກັບຜົວພຸ້ນ ແລ້ວກໍຜູ້ນີ້ ພໍຜູ້ນີ້ຂຶ້ນມາໄດ້ພໍໄດ້ ກິນແຮງ ພັດວ່າໄປເຫຼືອແຕ່ຜູ້ນ້ອຍບາດນີ້. ແລ້ວກະຜູ້ນ້ອຍນະກໍຮູ້ຈັກຄວາມພີ່ນ້ອງ ຄືແມ່ໄຫ້ເສຍໃຈນະ ເພິ່ນກໍໄປລູບຫຼັງເພິ່ນອັນນັ້ນເດ້ ແລ້ວກໍເທິງໄຂ້ ມື້ວານນີ້ກໍບໍ່ໄດ້ນອນ ບໍ່ໄດ້ພັກຜ່ອນເດ້ ແລ້ວກໍຢູ່ກັບແມ່ຕະຫຼອດນະ ນີ້ກໍໄດ້ ປະມານນີ້ແຫຼະພີ່ນ້ອງ ເລື່ອງທັງໝົດກໍປະມານນີ້. ເຊິ່ງກໍຍັງບໍ່ໄດ້ແລ້ວງານເນາະ ວັນອັງຄານກັບວັນພຸດພຸ້ນແຫຼະຈັ່ງຊິແລ້ວ. ຕອນທີ່ນ້ອງສາວທິບໄປຮັບຫັ້ນນະພີ່ນ້ອງ ແລ້ວແມ່ນນ້ອງຊາຍນະຍ່າງບໍ່ໄດ້ເດ້ ນ້ອງເຂີຍຈົນໄດ້ຫາມ ໄດ້ຄຸຍ ໄດ້ຫຍັງເອົາມານະ. ແລ້ວທິບນັ້ນກໍເສຍໃຈທີ່ວ່າທິບບໍ່ໄດ້ໄປຮັບນຳເຂົາເນາະ ກໍບໍ່ໄດ້ຄິດວ່າຊິແຮງອີ່ຫຍັງຫັ້ນນະ ເຫັນວ່ານ້ອງເຂີຍນ້ອງສາວຊິໄປຮັບ ແລ້ວທິບກໍຢ້ານມັນແບບມັນບຽດກັນ ກໍເລີຍບໍ່ໄດ້ໄປ. ຖ້າແມ່ນທິບໄປແລ້ວທິບເຫັນແບບສະພາບນະ ທິບກໍໜ້າຈະຕັດສິນໃຈໄດ້ວ່າຄວນຈະຢູ່ເມືອງ ຄວນຈະໄປສະຫວັນ ຫຼືວ່າຄວນຈະຂ້າມມຸກແຕ່ຕອນທຳອິດຫັ້ນນະ. ແຕ່ວ່າຕອນທີ່ແບບທິບເຫັນນ້ອງ ຄືຕອນທີ່ເຂົາເຈົ້າຈະສົ່ງໄປສະຫວັນແລ້ວຫັ້ນນະ ແລ້ວກໍໄປສະຫວັນ ຫຼັງຈາກສະຫວັນກໍແບບຂໍໄປມຸກກໍໄປບໍ່ໄດ້ແລ້ວ ເພາະວ່ານ້ອງແບບບໍ່ຕອບສະໜອງບໍ່ທັນແລ້ວຫັ້ນນະພີ່ນ້ອງ ກໍເລີຍຮອດແຕ່ນັ້ນເນາະ. ແລ້ວກໍທີ່ຈິງຫັ້ນ ລາວຫັ້ນກໍລະແມ່ນລາວໄອຫັ້ນນະ ໄດ້ຫຼາຍມື້ແລ້ວພີ່ນ້ອງ ແຕ່ວ່າບໍ່ໄດ້ມີໃຜຮູ້ເດ້. ຄືລາວຫັ້ນເປັນຄົນແບບວ່າບໍ່ຄ່ອຍປາກ ແບບບໍ່ຄ່ອຍບອກອີ່ຫຍັງຫັ້ນນະ. ຕອນແລງລະແມ່ນລາວຊິນອນຢູ່ໃນບ້ານ ຫຼືວ່ານອນເຮືອນກັບແມ່ເຖົ້າພີ້ ແລ້ວກະຍາມກາງເວັນລະຈຶ່ງອອກໄປຫາພໍ່ຫາແມ່ ໄປກິນເຂົ້າຢູ່ພຸ້ນເນາະ. ຍາມເຮັດວຽກອີ່ຫຍັງຫັ້ນລະໄປ ແຕ່ວ່າມານອນຫັ້ນ ນອນເຮືອນໃນກັບແມ່ເຖົ້າເນາະ. ກະລາວກະຊິແບບເຫັນໝູ່ເວົ້ານີ້ ລາວກະຊິເຈັບແບບ ເຈັບແບບໄປໄດ້ອີ່ຫຍັງ ເຈັບບໍ່ໄດ້ແຮງຫັ້ນນະ ລາວກໍບໍ່ໄດ້ບອກ ກະແບບໜ້າຈະຊື້ຢາກິນຕາມອາການອີ່ຫຍັງຫັ້ນນະ ກະໄປ ແລ້ວໄປຈັ່ງຊີ້ນະພີ່ນ້ອງ. ຈົນແບບເປັນໜັກໆ ກໍຄືມື້ຊິມາໂຮງໝໍແຫຼະ ກ່ອນຊິມາໂຮງໝໍຄືນໜຶ່ງລະແມ່ນເພິ່ນຮາກໝົດຄືນເລີຍ ຮາກແລ້ວມີເລືອດອອກ ມີນ້ຳບີອີ່ຫຍັງອອກມານະພີ່ນ້ອງ. ກໍຄືແບບຕອນແລງຂອງມື້ນັ້ນລະແມ່ນລາວກິນເຂົ້າໄດ້ໜ້ອຍດຽວໜຶ່ງ ແລ້ວກໍລາວກໍຮາກໝົດຄືນ ຮາກໝົດຄືນນະພີ່ນ້ອງ. ຈົນຕອນເຊົ້າລະເຂົາເຈົ້າຈຶ່ງໂທມາບອກໃຫ້ໄປຮັບໄດ໋. ແລ້ວກະຄືພໍ່ແມ່ລາວນະກະຢູ່ບ້ານດຽວກັນແທ້ໆ ແຕ່ວ່າຢູ່ຄົນລະຫຼັງ ກະຍັງບໍ່ຮູ້ເລີຍ ແບບແມ່ເຖົ້າກໍບໍ່ໄດ້ບອກຫັ້ນນະ ລາວມີແຕ່ໂທຫາຜູ້ສາວລາວທີ່ຢູ່ບ້ານອື່ນຫັ້ນນະ ວ່າລາວເປັນອີ່ຫຍັງຫັ້ນນະ ແຕ່ລາວບໍ່ໄດ້ບອກພໍ່ບອກແມ່ ບໍ່ໄດ້ມີໃຜໄປບອກເລີຍ. ຈົນກາງຄືນກິນຢາກິນຫຍັງຢູ່ກັບແມ່ເຖົ້າຫັ້ນ ຈົນມື້ເຊົ້ານີ້ຈັ່ງໄດ້ມາໂຮງໝໍຫັ້ນນະ ແຕ່ວ່າມັນກະຊ້າຫັ້ນແຫຼະພີ່ນ້ອງ. ພີ່ນ້ອງຄິດວ່າຕອນນີ້ຫັ້ນນະ ລາວເສຍນີ້ກ່ຽວກັບຕອນທີ່ວ່າເກີດອຸບັດຕິເຫດບໍ່ ຫຼືວ່າເລືອດຕົກຄອງລົດຫຍັງບໍ່ ຫຼືຈັ່ງໃດ? ເພາະວ່າຕອນໄປຫາໝໍ ຖາມໝໍຫັ້ນນັ້ນ ພໍ່ແມ່ບໍ່ຮູ້ວ່າລາວເກີດອຸບັດຕິເຫດມາອີ່ຫຍັງຫັ້ນນະ ໝໍກໍເລີຍ ໝໍກໍໜ້າຈະສົງໄສຫັ້ນແຫຼະ ເພາະວ່າລາວຈຶ່ງຖາມວ່າເຄີຍເກີດອຸບັດຕິເຫດມາບໍ່ ແຕ່ໃນເມື່ອບໍ່ໄດ້ເກີດອຸບັດຕິເຫດ ໝໍກໍເລີຍແບບວ່າວິນິດໄສເປັນຢ່າງອື່ນຈັ່ງຊີ້ນະ. ອັນນີ້ກໍສ່ວນໜຶ່ງເນາະ ຫຼືວ່າຈັ່ງໃດ ແລ້ວກໍກັບອັນນ່າ ລາວຫັ້ນນະ ປົກກະຕິລາວຊິເປັນຄົນແຂນຜ້າ ແຕ່ວ່າຫຼັງຈາກທີ່ຜ້າລາວນະຫາຍໄປ ແບບລາວຊິເອົາຜ້າແຂນໃສ່ຄໍ ແລະມີກອບ ແຕ່ວ່າເຫຼືອແຕ່ກອບຜ້າ ແຕ່ວ່າຜ້ານະຈັກຫາຍໄປໃສເລີຍ. ຫຼັງຈາກທີ່ຜ້າຫາຍນະ ລາວກໍຟັນບໍ່ດີມາເລີຍພີ່ນ້ອງ ແລ້ວກໍລາວກໍເລີ່ມເຈັບເລີ່ມເປັນມາເລີຍນີ້ນະ. ແຕ່ບໍ່ແນ່ໃຈວ່າຜ້ານັ້ນເສຍກ່ອນທີ່ລົດຈະລົ້ມບໍ່ ຫຼືວ່າຈັ່ງໃດຫັ້ນນະ ແຕ່ໄດ້ຍິນເຂົາວ່າຕັ້ງແຕ່ລາວເຮັດຜ້າເສຍນັ້ນ ລາວກໍແບບຟັນບໍ່ດີມາຫັ້ນນະພີ່ນ້ອງ.